ສະບາຍດີ ອັນນີ້ເປັນຍີ່ຫໍ້ເອເຊີທີ່ເຈົ້າຖາມເຖິງເດີ. ໜ່ວຍນີ້ນີ້ເປັນມືສອງນຳເຂົ້າຈາກປະເທດໄທ. ເຮົາສັງເກດວ່າຄີບອດຍັງເປັນພາສາໄທຢູ່. ເປັນສີຂາວ ຂ້າງໜ້າມີສີດຳປະສົມໜ້ອຍໆ ເປັນຄີບອດ ແຕ່ວ່າຄີບອດເປັນສີດຳ. ສະເປັກຢູ່ໃນນີ້ນີ້ ດຽວເບິ່ງສະເປັກຢູ່ນີ້ເດີ. ເຄື່ອງນີ້ແຣມ 4 ກິກ ເອີຍ ຂໍໂທດ ແຣມ 2 ກິກ ຮາດດິສ 500 ກິກ ເຫັນບໍ່? ສະຖານະ Intel Celeron CPU Intel Celeron ແຣມ 2 ກິກ ຮາດດິສນີ້ 500 ກິກ ຮາດດິສ 500 ກິກ ເດີ. ໃຊ້ກາດຈໍຂອງ Intel HD Graphic ຫຼືວ່າກາດຈໍອອນບອດ ກາດຈໍອອນບອດ. ສະພາບໂດຍລວມໆແລ້ວຖືວ່າຍັງງາມຢູ່ ຍັງງາມໆແຫຼະ. ເບິ່ງທາງຫຼັງ ບາດນີ້ເບິ່ງທາງຫຼັງເດີ. ເບິ່ງທາງຫຼັງນີ້ ຮອຍຂີດຂວດ ຮອຍຕຳໜິ ຮອຍຕົກ ຮອຍແຕກນີ້ບໍ່ມີເດີ. ເປັນເອເຊີສີຂາວ ຂາວແບບເງົາ ບໍ່ແມ່ນຂາວແບບຫຍາບ. ທາງຫຼັງນີ້ ເບິ່ງທາງຂ້າງບາດນີ້ ເບິ່ງທາງຂ້າງ ທາງນີ້ມີ USB 3 ມີພອດ VGA ມີພອດແລນ ມີພອດ HDMI ມີ USB 3 ສີຂຽວໆນີ້ ແລ້ວກະອັນນີ້ມີ USB 2 ສາມຮູ USB 2 ສາມຮູ ແລ້ວກະມີ DVD ໄດ ມີ CD ເດີ. ໃນການລົງໄດເວີ ພິນເຕີມື້ນີ້ ໂດຍລວມໆແລ້ວ ໜ່ວຍນີ້ເຮົາຂາຍ 1,890,000 ກີບ. ມີສິນຄ້າຢູ່ໃນຮ້ານ ພ້ອມສົ່ງໄດ້ທົ່ວປະເທດລາວເດີ. ນະຄອນຫຼວງ, ຫຼວງພະບາງ, ປາກເຊ, ອຸດົມໄຊ, ຫຼວງນ້ຳທາ, ວັງວຽງ, ສະຫວັນນະເຂດ ແລ້ວກະຄຳມ່ວນນີ້ ເກັບເງິນປາຍທາງໄດ້ເຈົ້າ.